ກອງພົນທີ 3 ໄດ້ຈັດພິທີມອບເງິນອຸດໜູນພັກການ ແລະ ອຸດໜູນເສຍຊີວິດໃຫ້ແກ່ພະນັກງານນັກຮົບ ໂດຍການເຂົ້າຮ່ວມຂອງສະຫາຍພັນໂທ ຈັນສອນ ໄຊຍະຄຳ ຮອງຫົວໜ້າຫ້ອງການເມືອງກອງພົນທີ 3, ມີພະແນກພະນັກງານ, ພະແນກກວດກາ, ພະແນກນະໂຍບາຍ, ພະແນກປະກັນສັງຄົມ, ພ້ອມດ້ວຍພະນັກງານພັກການອຸດໜູນເທື່ອດຽວ ແລະ ຄອບຄົວເສຍຊີວິດເຂົ້າຮ່ວມ. ເຊິ່ງເງິນທີ່ນຳມາມອບໃນຄັ້ງນີ້ ລວມທັງໝົດ 689 ລ້ານກວ່າກີບ. ໃນນີ້ພະນັກງານພັກການອອກອຸດໜູນເທື່ອດຽວຈຳນວນຫ້າສະຫາຍ, ອຸດໜູນເສຍຊີວິດສີ່ສະຫາຍ. ໂອກາດນີ້ ສະຫາຍພັນໂທ ຈັນສອນ ໄຊຍະຄຳ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ບັນດາສະຫາຍຜູ້ທີ່ພັກການອອກອຸດໜູນເທື່ອດຽວໃນຊຸດນີ້ ໄດ້ປະກອບສ່ວນເຫື່ອແຮງສະຕິປັນຍາ ທັງກາຍ ແລະ ໃຈ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືການປັບປຸງກໍ່ສ້າງກົມກອງຕະຫຼອດໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍນຳເອົາເງິນຈຳນວນດັ່ງກ່າວນີ້ ນຳໄປໝູນໃຊ້ໃຫ້ເປັນປະໂຫຍດເຂົ້າໃນການສ້າງສາພັດທະນາເສດຖະກິດຂອງຄອບຄົວໃຫ້ມີຄວາມຈະເລີນກ້າວໜ້າ, ມີຄວາມເຂັ້ມແຂງຂຶ້ນກວ່າເກົ່າ, ມີຄວາມສາມັກຄີປະກອບສ່ວນເຂົ້າໃນທຸກຂົງເຂດວຽກງານ ຕາມການມອບໝາຍຂອງອົງການປົກຄອງທ້ອງຖິ່ນ, ເປັນແບບຢ່າງໃນການຈັດຕັ້ງເຊື່ອມຊຶມແນວທາງຂອງພັກ, ປະຕິບັດກົດໝາຍຂອງລັດ, ເຄົາລົບນັບຖືຮີດຄອງປະເພນີຂອງບ້ານເມືອງ, ເປັນພົນລະເມືອງດີຂອງສັງຄົມ, ເປັນເຈົ້າການໂຄສະນາເຜີຍແຜ່ໃຫ້ພໍ່ແມ່ປະຊາຊົນ, ເປັນເຈົ້າການເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ສະພາບພາຍໃນທ້ອງຖິ່ນມີຄວາມສະຫງົບເປັນພື້ນຖານ.